ສະບາຍດີ. ຄືທີ່ໄດ້ເວົ້າໄວ້ຕັ້ງແຕ່ຄລິບທີ່ແລ້ວ ວ່າຈະມາພາສັງເກດ ຫຼືວ່າມາແຍກເບິ່ງອັນໃດວ່າເປັນພາສາລາວດັ້ງເດີມ, ອັນໃດເປັນພາສາທີ່ມີເຄົ້າມາແຕ່ຕ່າງປະເທດ ຫຼືວ່າມາຈາກພາສາອື່ນເນາະ, ເພື່ອວ່າຈະໄດ້ຮູ້ວ່າອັນໃດຊິຂຽນສະຫຼະໄອໄມ້ມ້ວນ ຫຼືວ່າອັນໃດຊິຂຽນສະຫຼະໄອໄມ້ມາຍ. ເຊິ່ງຂໍຢ້ຳຄືນອີກບາດໜຶ່ງວ່າ ສະຫຼະໄອໄມ້ມ້ວນໃຊ້ຂຽນສະເພາະພາສາລາວເທົ່ານັ້ນ ທີ່ມີເຄົ້າມາຈາກພາສາລາວເດີມເທົ່ານັ້ນເນາະ. ສ່ວນພາສາອື່ນ ຫຼືວ່າພາສາລາວທີ່ມີເຄົ້າມາຈາກພາສາອື່ນ ແມ່ນເຮົາຈະໃຊ້ສະຫຼະໄອໄມ້ມາຍເທົ່ານັ້ນ. ມື້ນີ້ເຮົາມາແຍກນຳກັນ ເບິ່ງຄວາມແຕກຕ່າງນຳກັນ ລະຫວ່າງພາສາລາວທີ່ມີເຄົ້າມາຈາກພາສາລາວເດີມ ຫຼືວ່າພາສາລາວທີ່ມີເຄົ້າມາຈາກພາສາອື່ນເນາະ. ເຊິ່ງອັນທີໜຶ່ງກໍຢາກໃຫ້ຮູ້ເລີຍວ່າ ພາສາລາວເຮົາແມ່ນເປັນພາສາທີ່ມີພະຍາງດຽວ, ສ່ວນຫຼາຍຈະມີພະຍາງດຽວເນາະ, ຕົວຢ່າງ ຫົວ, ຕາ, ດັງ, ຄໍ, ຕີນ, ມື, ໄປ, ມາ, ນັ່ງ, ນອນ, ດື່ມ, ກິນ ອີ່ຫຍັງປະມານນີ້ເນາະ. ສ່ວນຫຼາຍກໍຈະເປັນພະຍາງດຽວ. ບັດແຕ່ວ່າພາສາທີ່ມີເຄົ້າມາຈາກພາສາອື່ນ ສ່ວນຫຼາຍມັກຈະມີຫຼາຍພະຍາງເນາະ, ເຊັ່ນວ່າ ສີວິໄລ, ວິທະຍາໄລ, ອະນາໄມ, ມະໂຫສົດ ຫຼືວ່າສາທາລະນະ, ປະຊາຊົນ, ຖະໜົນ, ສະພັງ, ສະໜາມ ປະມານນີ້ເນາະ. ມັນຊິມີຫຼາຍພະຍາງ ນັບຕັ້ງແຕ່ສອງພະຍາງຂຶ້ນໄປເນາະ. ອັນທີໜຶ່ງອັນນັ້ນນະ. ອັນທີສອງ ເວລາພາສາລາວເຮົາມີຫຼາຍພະຍາງ ເມື່ອແຍກອອກຈາກກັນ ພາສາລາວມັນຈະຍັງຮັກສາຄວາມໝາຍເດີມຂອງມັນໄວ້ເນາະ. ຕົວຢ່າງວ່າ ຫົວໃຈ, ຫົວໃຈເຊິ່ງໝາຍເຖິງສິ່ງທີ່ສຳຄັນ ຫຼືວ່າອະໄວຍະວະທີ່ສຳຄັນເປັນຫຼັກໃນຮ່າງກາຍຂອງຄົນເຮົາເນາະ. ເວລາມັນແຍກອອກໄປ ມັນຊິເປັນຫົວ ແລະ ໃຈເນາະ. ຫົວກໍຍັງໝາຍເຖິງສິ່ງທີ່ເປັນຫຼັກ, ສິ່ງທີ່ສຳຄັນໃນຄົນເຮົາຄືກັນເນາະ. ບາດນີ້ໃຈ, ໃຈກໍຍັງໝາຍເຖິງໝາກຫົວໃຈຂອງເຮົາຄືເກົ່າ, ຍັງໝາຍເຖິງສິ່ງທີ່ເປັນຈຸດໃຈກາງຄືເກົ່າ, ຍັງໝາຍເຖິງສິ່ງທີ່ສຳຄັນໃນຄົນເຮົາຄືກັນເນາະ ຫຼືວ່າໃນສິ່ງຕ່າງໆແຫຼະ. ຖ້າວ່າເວົ້າເຖິງໃຈຂອງມັນນີ້ ເຮົາກໍໝາຍເຖິງຫຼັກຂອງມັນ ຫຼືວ່າໝາຍເຖິງຈຸດໃຈກາງຂອງມັນເນາະ. ອັນນັ້ນຄືຄວາມໝາຍຄຳວ່າໃຈ ສະຫຼະໄອໄມ້ມ້ວນເນາະ. ບາດນີ້ຖ້າມາເປັນພາສາອື່ນເດ ຫຼາຍພະຍາງຈາກພາສາອື່ນ ຄືຢ່າງປັດໄຈເນາະ. ປັດໄຈນີ້ໝາຍເຖິງເຫດທີ່ເຮັດໃຫ້ເກີດຜົນເນາະ, ເຫດທີ່ເຮັດໃຫ້ເກີດຜົນ. ຖ້າແຍກອອກ ປັດກັບໃຈ, ປັດມີຄວາມໝາຍແນວໃດ? ເວລານີ້ ປັດຈະໝາຍເຖິງການປັດກວາດ, ການອະນາໄມ, ເຮັດໃຫ້ສະອາດ, ເຮັດໃຫ້ກ້ຽງ. ເຊິ່ງຄວາມໝາຍມັນປ່ຽນໄປຈາກຄວາມໝາຍເດີມຂອງມັນລະ. ໃນໃຈ, ໃຈໄມ້ມາຍນີ້ຊິໝາຍເຖິງຫຍັງບາດນີ້? ອາດຈະໝາຍເຖິງການເຮັດໃຫ້ວັດຖຸນ້ອຍໆ ເປັນເມັດທີ່ມັນຕິດກັນຢູ່ຫັ້ນ ເຮັດໃຫ້ມັນເປື່ອຍອອກຈາກກັນເນາະ ຫຼືວ່າເຮັດໃຫ້ມັນແຕກອອກຈາກກັນ ໂດຍການໃຊ້ວັດຖຸອີ່ຫຍັງທີ່ກະທົບກັບມັນ ເຮັດໃຫ້ມັນແຕກອອກໄປ ເອີ້ນວ່າໃຈ. ເຊິ່ງຄວາມໝາຍມັນບໍ່ໄດ້ແມ່ນໝາຍເຖິງຄວາມໝາຍເກົ່າເລີຍເນາະ, ມັນບໍ່ເປັນຄວາມໝາຍແບບເກົ່າເລີຍ. ເພາະວ່າແບບເກົ່ານີ້ ປັດໄຈໝາຍເຖິງເຫດທີ່ເຮັດໃຫ້ເກີດຜົນເນາະ, ເຫດທີ່ເປັນທາງໃຫ້ເກີດຜົນ ເອີ້ນວ່າປັດໄຈເນາະ. ບາດນີ້ເຮົາມາແຍກອອກແລ້ວ ຄວາມໝາຍປ່ຽນ ຫຼືວ່າບາງເທື່ອນີ້ເຮົາແຍກອອກແລ້ວນີ້ບໍ່ມີຄວາມໝາຍ, ນັ້ນກໍບໍ່ແມ່ນພາສາທີ່ມີເຄົ້າມາຈາກພາສາລາວເນາະ. ເຊິ່ງຄຳໃດທີ່ມາຈາກພາສາຕ່າງປະເທດທີ່ອອກສຽງໄອເນາະ, ຄຳໃດທີ່ມາຈາກພາສາອື່ນທີ່ອອກສຽງໄອ ໃຫ້ໃຊ້ສະຫຼະໄອໄມ້ມາຍຂຽນເນາະ, ເຊັ່ນວ່າ ປັດໄຈ, ອະນາໄມ, ສີວິໄລ, ວິໄນ ຫຼືວ່າອີ່ຫຍັງຫຼາຍຢ່າງ, ປະຊາທິປະໄຕ, ໄຊຊະນະ ອີ່ຫຍັງປະເພດນີ້ນີ້ເນາະ, ມັນຈະໃຊ້ສະຫຼະໄອໄມ້ມາຍໝົດ. ຫຼືວ່າພາສາອັງກິດກໍມີເດ້ເນາະ ຄືຢ່າງສີວິໄລ ຫຼືວ່າໄດນາໂມ ແລ້ວເພິ່ນກໍໃຊ້ສະຫຼະໄອໄມ້ໝາຍ ບໍ່ໄດ້ໃຊ້ສະຫຼະໄອໄມ້ມ້ວນ. ຖ້າໃຊ້ສະຫຼະໄອໄມ້ມ້ວນກໍຖືວ່າຜິດເນາະ ໃຫ້ຈື່ຈັ່ງຊັ້ນ. ກະຜູ້ໃດມີຄຳສັບ ມີຄວາມຂ້ອງໃຈອີ່ຫຍັງກ່ຽວກັບພາສາລາວ ການສະກົດພາສາລາວ ກໍສາມາດສອບຖາມມາໄດ້ເນາະ ສາມາດສອບຖາມມາຫາຊຽງກະເລັນໄດ້ ແລ້ວກະຖ້າຮູ້ກໍຊິມາຕອບ ມາອະທິບາຍໃຫ້ ຖ້າບໍ່ຮູ້ກໍຊິໄປຖາມຄູບາອາຈານມາຕອບໃຫ້ເນາະ. ອັນນີ້ກໍຕອບຕາມແບບພາສາບ້ານໆເຮົານີ້ແຫຼະເນາະ ເວົ້າງ່າຍໆ ເຂົ້າໃຈງ່າຍໆ ບໍ່ໄດ້ເອົາຫຼັກວິຊາການອີ່ຫຍັງຫຍຸ້ງຍາກທີ່ມາເວົ້າ. ຄັນເວົ້າແບບນັ້ນນີ້ ຫຼາຍຄົນກໍຊິອາດຈະບໍ່ເຂົ້າໃຈ. ຖ້າມັກ ຖ້າຖືກໃຈ ກໍຢ່າລືມຕິດຕາມຊຽງກະເລັນໄດ້ເດີ ເພາະວ່າມື້ໜ້າຍັງຊິນຳເອົາເລື່ອງລາວອີ່ຫຍັງຕ່າງໆມາເລົ່າ ມາເວົ້າ ມາວ່າສູ່ຟັງຫຼາຍຢູ່ເນາະ. ຂໍໃຫ້ຕິດຕາມນຳກັນເດີ ເປັນກຳລັງໃຈໃຫ້ກັນເດີ. ຂອບໃຈຫຼາຍໆ ບາຍບາຍ.